ສະບາຍດີທຸກຄົນ, ມື້ນີ້ເຮົາກໍຊິໄປຕະຫຼາດກັບເມຍສອງຄົນເນາະທຸກຄົນເນາະ. ມາເບິ່ງກັນວ່າເງິນ 1000 ບາດຊິໄດ້ຂອງຫຼາຍສ່ຳໃດ, ຊິໄດ້ຊື້ຂອງຫຼາຍສ່ຳໃດທຸກຄົນ. ມາເບິ່ງນຳກັນວ່າຊິໄດ້ຫຼາຍສ່ຳໃດເນາະ. ສຳລັບເມຍລາວເລີກງານກ່ອນ ລາວກໍຊິມານັ່ງຖ້າເນາະ, ແລ້ວເຮົາກໍຊິມານັ່ງວິນມໍເຕີໄຊໄປເນາະທຸກຄົນ. ສຳລັບບັນຍາກາດຕອນນີ້ປະມານ 4 ທຸ່ມເຄິ່ງ ຫຼືວ່າ 4 ທຸ່ມ 40, ຢູ່ບ້ານກໍຊິປະມານ 10 ໂມງ 40. ບັນຍາກາດກໍຊິປະມານນີ້ທຸກຄົນ. ສຳລັບຕະຫຼາດກັບບ່ອນເຮັດງານກໍຊິຫ່າງກັນຢູ່ປະມານ 2 ກິໂລກວ່າໆເນາະທຸກຄົນເນາະ. ຫຼັງຈາກມາຮອດຕະຫຼາດແລ້ວ ເຮົາກໍຊິມາສັ່ງຊີ້ນໝູໂລໜຶ່ງເນາະທຸກຄົນ. ຫຼັງຈາກເຮົາສັ່ງຊີ້ນໝູໂລໜຶ່ງແລ້ວ ເຮົາຈັ່ງມາສັ່ງຊີ້ນງົວມາລາບເນາະທຸກຄົນເນາະ. ແລ້ວເຮົາກໍມາຊື້ຊຸດລາບໜຶ່ງຊຸດເນາະທຸກຄົນ. ຊື້ເມືອເຄິ່ງໂລ ເພາະວ່າກິນບໍ່ຫຼາຍປານໃດ ກິນພໍຄິດຮອດເນາະທຸກຄົນເນາະ. ແລ້ວເຮົາກໍມາຍ່າງເລາະຊື້ຂອງຕໍ່ເນາະທຸກຄົນ ວ່າຊິມີຫຍັງຖືກໃຈ ມີຫຍັງເປັນຕາຊື້ ມີຫຍັງເປັນຕາຊື້ເມືອເຮັດກິນແດ່. ແລ້ວເຮົາກໍຍ່າງເລາະເບິ່ງ. ສຳລັບຊື້ຊີ້ນອີ່ຫຍັງແລ້ວແລ້ວ ເຮົາກໍຊິມາເລືອກຜັກ ເລືອກຜັກມາເຮັດລາບເຮັດກ້ອຍ ເຮັດອີ່ຫຍັງກໍວ່າໄປເນາະທຸກຄົນ. ເຄື່ອງຂອງອີ່ຫຍັງເຮົາກໍຊື້ເສັດແລ້ວເບິດແລ້ວ. ແລ້ວເຮົາກໍຊື້ຂອງທຸກຢ່າງເບິດແລ້ວທຸກຄົນ. ແລ້ວເງິນ 1000 ບາດ ເຮົາກໍຊິໄດ້ເຄື່ອງຂອງປະມານນີ້ທຸກຄົນ. ກໍຖືວ່າຫຼາຍເຕີບເນາະທຸກຄົນເນາະ. ຍໍໜັກເລີຍ ຖືໜັກເລີຍຜູ້ດຽວທຸກຄົນ.